ຄອງ ແລະ ຫຼານນ້ອຍໝົດທຸກຄົນ. ເຮົາມາພົບພໍ້ກັບສາວຄູຕາອີກເນາະ ໃນຊົ່ວໂມງນີ້ເປັນຊົ່ວໂມງວິຊາພາສາລາວ. ສາວຄູຈະມາພາຫຼານຮູ້ຈັກຄົນສຳຄັນໃນໝູ່ບ້ານ ເຊັ່ນ ມີຄູ, ທະຫານ, ຕຳຫຼວດ, ທ່ານໝໍ ແລະ ແມ່ຄ້າ, ພໍ່ຄ້າ. ກ່ອນຈະເຂົ້າສູ່ບົດຮຽນ, ສາວຄູຈະພາຫຼານສ້າງບັນຍາກາດດ້ວຍການຮ້ອງເພງກ່ອນ. ເພງນີ້ມີຊື່ວ່າ ນັບເລກ 1 ຫາ 10. ຫຼານນ້ອຍເອົາມືຂຶ້ນມາປະກອບທ່າທາງເນາະ ພ້ອມກັບສຽງເພງ ພ້ອມກັບສາວຄູຕາເລີຍເນາະ. ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຫ້າ ຫົກ ເຈັດ ມີທັງແປດ ແລະ ເກົ້າ 10 ມີທັງແປດ ແລະ ເກົ້າ 10 ຈື່ໃຫ້ດີ ຈື່ໃຫ້ດີ. ຊົມເຊີຍເນາະພວກຫຼານ. ຊົ່ວໂມງກ່ອນສາວຄູກໍໄດ້ພາຫຼານຮຽນກ່ຽວກັບຄຳສັບ ຮູ້ຈັກໜ້າທີ່ຂອງຄົນໃນຄອບຄົວເຮົາເນາະ. ຊົ່ວໂມງນີ້ສາວຄູຈະພາຫຼານຮູ້ຄົນໃນໝູ່ບ້ານເຮົາເນາະ ວ່າຈະມີໃຜແດ່ເນາະ ຫຼືວ່າມີຄຳສັບແນວໃດແດ່ເນາະ ພວກຫຼານເນາະ. ເຮົາມາສັງເກດເບິ່ງຮູບພາບເລີຍເນາະ. ຫຼານນ້ອຍຕັ້ງໃຈເບິ່ງຮູບພາບເດີ. ຄູ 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 ນີ້ແມ່ນຮູບພາບສາວຄູກັບນາຍຄູເນາະ ຜູ້ຊາຍກັບຜູ້ຍິງເນາະ ພວກຫຼານເນາະ. ເປັນຜູ້ຍິງແລະຜູ້ຊາຍທີ່ເປັນຄູ ຄູທີ່ວ່າເພິ່ນສິດສອນວິຊາຄວາມຮູ້ໃຫ້ພວກເຮົາເນາະ ໃຫ້ພວກຫຼານ ແລະ ທຸກໆຄົນ. ຄູ ຄູ ເວລາເຮົາເຫັນຄູແລ້ວ ເຮົາຕ້ອງຍໍມືສະບາຍດີເນາະ ທຳຄວາມເຄົາລົບສາວຄູ ຫຼືວ່ານາຍຄູ. ຄູ ຄູ ທະຫານ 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 ທະຫານນີ້ແມ່ນເພິ່ນໃສ່ຊຸດສີລາຍເນາະ ພວກຫຼານເນາະ ເປັນທະຫານທີ່ວ່າປ້ອງກັນຄວາມສະຫງົບເນາະ ປ້ອງກັນຊາດ ປ້ອງກັນຄວາມສະຫງົບ. ທະຫານ ທະຫານ ພວກຫຼານເຄີຍເຫັນຢູ່ບໍ່? ເຄີຍເຫັນເນາະ ພວກຫຼານເນາະ. ທະຫານ ທະຫານ ຕຳຫຼວດ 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 ພວກຫຼານເຄີຍເຫັນບໍ່? ເຄີຍເຫັນເນາະ ພວກຫຼານເນາະ. ຕຳຫຼວດເພິ່ນຮັກສາຄວາມສະຫງົບຄືກັນເນາະ ພວກຫຼານເນາະ. ເຊັ່ນວ່າເຮົາໄປຕາມຫົນທາງເນາະ ເຮົາຈະເຫັນຕຳຫຼວດທີ່ວ່າເພິ່ນເປົ່າໝາກຫວີດເນາະ ຫຼືວ່າຕຳຫຼວດຈະລາຈອນເນາະ ທີ່ວ່າເພິ່ນຈັດສັນລົດຢູ່ໃນຄວາມເປັນລະບຽບເນາະ. ເຊັ່ນວ່າໄຟແດງໄຟຂຽວ ເຮົາກໍຕ້ອງເບິ່ງສັນຍານຈາກຕຳຫຼວດເນາະ ສັນຍານເຮົາໄປ ຫຼືເຮົາຢຸດເນາະ ແມ່ນຕຳຫຼວດຈະລາຈອນເນາະ ພວກຫຼານເນາະ. ຕຳຫຼວດ ຕຳຫຼວດ ທ່ານໝໍ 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 ທ່ານໝໍຜູ້ຍິງເນາະ ຜູ້ນີ້ເນາະ ສາວຄູເອົາມາໃຫ້ພວກຫຼານເບິ່ງ ແມ່ນທ່ານໝໍຜູ້ຍິງ. ທ່ານໝໍແມ່ນເພິ່ນຮັກສາຄົນເຈັບເນາະ ຫຼືວ່າຄົນໄຂ້ທີ່ວ່າບໍ່ສຳບາຍ ເຮົາຕ້ອງໄປຫາໝໍ ເພື່ອທີ່ຈະເອົາຢາມາກິນເນາະ. ເຊັ່ນດຽວກັບສາວຄູຕາກເນາະ ຕອນນີ້ຮູ້ສຶກວ່າບໍ່ສຳບາຍເນາະ ກໍຕ້ອງກິນຢາ ໄປຫາແພດຫາໝໍເນາະ ພວກຫຼານເນາະ. ຮູ້ສຶກວ່າສຽງແປກໆບໍ່ພວກຫຼານ? ສຽງສາວຄູເປັນແປກໆເນາະ ເພາະວ່າສາວຄູບໍ່ສຳບາຍເນາະ ກໍຕ້ອງໄປຫາໝໍ. ທ່ານໝໍ ທ່ານໝໍ ນີ້ແມ່ນທ່ານໝໍຜູ້ຍິງເນາະ. ແມ່ຄ້າ ແມ່ຄ້າ ແມ່ຄ້ານີ້ແມ່ນເພິ່ນຂາຍເຄື່ອງເນາະ ຂາຍເຊັ່ນວ່າຂາຍໝາກໄມ້ບໍ່ ແລ້ວແຕ່ເພິ່ນຂາຍເນາະ ທີ່ວ່າບາງຄົນກໍຂາຍເປັນນ້ຳປັ່ນ ນ້ຳໝາກໄມ້ເນາະ. ນີ້ແມ່ຄ້າເປັນຜູ້ຍິງຂາຍໝາກໄມ້ຢູ່ ແບບວ່າມີລໍ້ເນາະ ພວກຫຼານເນາະ. ແມ່ຄ້າ ແມ່ຄ້າ ພວກຫຼານຮູ້ຢູ່ບໍ່ວ່າແມ່ຄ້າຂາຍຫຍັງເນາະ? ຂາຍໝາກໄມ້ເນາະ ພວກຫຼານເນາະ. ພວກຫຼານຢາກກິນຢູ່ບໍ່ໝາກໄມ້? ກິນໝາກໄມ້ແລ້ວຮ່າງກາຍແຂງແຮງເນາະ ພວກຫຼານເນາະ. ແມ່ຄ້າ ແມ່ຄ້າ ພໍ່ຄ້າ ພໍ່ຄ້າ ພໍ່ຄ້ານີ້ແມ່ນເປັນຜູ້ຊາຍ. ພໍ່ຄ້າຜູ້ນີ້ກໍຂາຍໝາກໄມ້ຄືກັນເນາະ ພວກຫຼານເນາະ. ໂອ້ ຮ້ານລາວງາມຫຼາຍເນາະ ຈົບງາມ ແລະ ສະອາດດີເນາະ ຂາຍໝາກໄມ້. ໃຜເຫັນໄປກໍຢາກກິນເນາະ ຖ້າເປັນໝາກໄມ້ ຫຼືວ່າຢູ່ໃນຄວາມສະອາດເນາະ ຈົບງາມແບບນີ້ ໃຜກໍຢາກຊື້ກິນເນາະ ພວກຫຼານເນາະ ທີ່ວ່າອະນາໄມດີໆ. ພໍ່ຄ້າ ພໍ່ຄ້າ ຫຼານນ້ອຍ ໄດ້ຕັ້ງໃຈຟັງຢູ່ບໍ່ວ່າສາວຄູໄດ້ອ່ານກ່ຽວກັບຮູບພາບ ກ່ຽວກັບບຸກຄົນ ຫຼືວ່າທີ່ວ່າມີອາຊີບແນວໃດເນາະ. ເຮົາມາຟັງສາວຄູຕາງອ່ານອີກເນາະ. ຫຼານນ້ອຍຕັ້ງໃຈຟັງເດີ. ຄູ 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 ທະຫານ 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 ຕຳຫຼວດ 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 ທ່ານໝໍ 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 ແມ່ຄ້າ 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 ພໍ່ຄ້າ ພໍ່ຄ້າ ພໍ່ຄ້າ. ໂດຍ ພວກຫຼານເດ ມັກອາຊີບແບບໃດນໍ? ຮູ້ຢູ່ບໍ່ວ່າຫຼານມັກອາຊີບແບບໃດ? ໂດຍ ຫຼານຕັ້ງໃຈຮຽນເດີ. ຖ້າຢາກມີອາຊີບແບບ ຫຼືວ່າເປັນພໍ່ຄ້າທີ່ຂາຍເກັ່ງໆ ຫຼືວ່າເປັນຕຳຫຼວດ ທະຫານ ເປັນນາຍຄູ ທ່ານໝໍເນາະ ຫຼານນ້ອຍຕ້ອງຕັ້ງໃຈຮຽນເກັ່ງໆ. ໂດຍ ມາອ່ານນຳສາວຄູອີກເທື່ອໜຶ່ງເນາະ. ຫຼານນ້ອຍຕັ້ງໃຈຟັງເດີ. ຄູ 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 ທະຫານ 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 ຕຳຫຼວດ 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 ທ່ານໝໍ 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 ແມ່ຄ້າ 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 ພໍ່ຄ້າ ພໍ່ຄ້າ ພໍ່ຄ້າ. ໂດຍ ຫຼານໄດ້ອ່ານນຳສາວຄູຕາງທັນຢູ່ບໍ່? ເຮົາມາທວນຄືນອີກເທື່ອໜຶ່ງເນາະ. ຫຼານນ້ອຍຕັ້ງໃຈອ່ານນຳສາວຄູເດີ. ພວກຫຼານໝົດທຸກຄົນອ່ານຕາມສາວຄູ. ຄູ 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 ທະຫານ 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 ຕຳຫຼວດ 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 ທ່ານໝໍ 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 ແມ່ຄ້າ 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 ພໍ່ຄ້າ ພໍ່ຄ້າ ພໍ່ຄ້າ. ໂດຍ ເປັນແນວໃດພວກຫຼານ? ໄດ້ຮູ້ຈັກບຸກຄົນຢູ່ໃນໝູ່ບ້ານຂອງເຮົາເນາະ ວ່າມີຄູ ທະຫານ ຕຳຫຼວດ ທ່ານໝໍ ແລະ ແມ່ຄ້າ ພໍ່ຄ້າເນາະ. ຫຼານນ້ອຍຕ້ອງຮູ້ຈັກເດີວ່າມີໃຜແດ່. ໂດຍ ຊົ່ວໂມງນີ້ສາວຄູພາຫຼານຮຽນວິຊາພາສາລາວເນາະ ກ່ຽວກັບບຸກຄົນສຳຄັນໃນໝູ່ບ້ານເນາະ ວ່າມີໃຜ. ສາວຄູກໍໄດ້ອ່ານໃຫ້ຫຼານໄດ້ຮູ້ເນາະ. ເວລາຫຼານນ້ອຍຢູ່ເຮືອນ ຂໍໃຫ້ຫຼານນ້ອຍຕັ້ງໃຈອ່ານເດີ ແລະ ສັງເກດເບິ່ງຮູບພາບວ່າມີໃຜແດ່ເນາະ ແລະ ມີອາຊີບແນວໃດແດ່. ຫຼານນ້ອຍຮູ້ຢູ່ບໍ່? ໂດຍ ຂໍໃຫ້ຫຼານນ້ອຍຕັ້ງໃຈຮຽນເດີ ຫຼານນ້ອຍ ແລ້ວສົ່ງເປັນວິດີໂອມາໃຫ້ສາວຄູຕາງໄດ້ເບິ່ງນຳວ່າຫຼານນ້ອຍຄົນໃດ ແລະ ມີຄວາມເອົາໃຈໃສ່ໃນການຮຽນຊົ່ວໂມງນີ້ເນາະ. ສາວຄູຕາງຂໍຊົມເຊີຍເດີ. ໂດຍ ສຸດທ້າຍນີ້ສາວຄູຂໍອວຍພອນໄຊໃຫ້ຫຼານນ້ອຍຈົ່ງມີສຸຂະພາບແຂງແຮງ ບໍ່ເຈັບບໍ່ໄຂ້ເດີ. ຊ່ວງນີ້ອາກາດປ່ຽນແປງ ຂໍໃຫ້ຫຼານນ້ອຍຮັກສາສຸຂະພາບ. ໂດຍ ເຫັນບໍ່ ສາວຄູນີ້ຮູ້ສຶກບໍ່ສຳບາຍ ເວລາມີອາກາດປ່ຽນແປງແບບນີ້ເນາະ. ຂໍໃຫ້ຫຼານນ້ອຍຮັກສາສຸຂະພາບເດີ. ສາວຄູເປັນຫ່ວງພວກຫຼານ. ໂດຍ ເປັນເດັກຄຳຮູ້ຂອງພໍ່ແມ່ເດີພວກຫຼານເດີ. ຊົ່ວໂມງນີ້ເຮົາຮຽນສ່ຳນີ້ກ່ອນ. ຊົ່ວໂມງໜ້າເຮົາຄ່ອຍເຈີກັນໃໝ່. ບາຍບາຍ.